ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ, ມາພົບມາພໍ້ກັບແມ່ນ້ອງມິວຄືເກົ່າມື້ນີ້ເນາະ. ແມ່ນ້ອງມິວກໍຊິພາທຸກຄົນລົງກ່ຽວເຂົ້າທຸກຄົນ ມື້ນີ້ມື້ແລກນະທຸກຄົນ. ໄປ ວ້າ ເບິ່ງໄກ່ເຮັດ. ໂອ້ຍ ເກືອບບວກ ເກືອບບວກແຕກບາດນີ້. ເປັນຕາຊິເຂົ້າຢູ່ບໍ່ ກ່ຽວແບບນີ້? ຊື້ມາໃໝ່ທຸກຄົນ ຈັກຊິເຂົ້າຈັກບໍ່ເນາະ. ແລກໆກໍຄືຊິຄືຢູ່ ຄືແຕ່ລະປີຫັ້ນຊື້ມາກ່ຽວໄດ້ປີດຽວຖິ້ມເລີຍ ໃຊ້ງານບໍ່ໄດ້. ຄືມັນບໍ່ຢາກສຸກປານໃດນະເຮີ້ຍນີ້. ເບິ່ງໃນເງົາມັນນີ້ ຄືຍັງຂຽວໆຢູ່ກໍມີ. ຍັງບໍ່ເຕັມທີ່. ໄປອີກຈັກສອງສາມວັນກ່ອນ. ກ່ຽວໄຮ່ໃໝ່. ນີ້ໄຮ່ນີ້ສຸກແຮງ. ໄກ່ເຮັດເຄິ່ງກາງລົງເບິດ. ເຄິ່ງໜຶ່ງນີ້ສຸກພຸ້ນນະ. ເຄິ່ງນີ້ຍັງຂຽວຢູ່. ສອງສາມກ້ອງເນາະ ແມ່ນວ່າໄກ່ເຮັດ ອ້າວ ຫັກເປັນຫຼາວເລີຍ. ກິນກໍກິນໂພດເນາະ ຈົນຕັດບໍ່ໄດ້. ຕອນນີ້ກໍເປັນເວລາ 10 ໂມງເນາະ ຂຶ້ນກ່ອນເພນ. ແມ່ນ້ອງມິວຊິໄດ້ໄປຫາໜໍ່ໄມ້ມາແກງເພນທຸກຄົນ. ໜໍ່ໄມ້ກໍຢາກອຶດແລ້ວນະທຸກຄົນ ເພາະວ່າເບິດຍາມມັນແລ້ວເດ້ເນາະ ໝໍ່ໆຊິເບິດຍາມແລ້ວ. ແຕ່ວ່າເລາະຫາກະແໜງຫຍັງກະພໍໄດ້ແກງຢູ່ ແຕ່ວ່າຊິບໍ່ຄ່ອຍຫຼາຍຄືຕອນຊ່ວງດຳນາເນາະ. ຊິສ່ອງເບິ່ງຕອນກ່ອນເນາະ ເພາະວ່າຫວ່າງເຊົ້ານີ້ແມ່ນ້ອງມິວລືມມາເບິ່ງຕອນ ມາແຕ່ພ້າວລົງກ່ຽວເຂົ້າ. ບໍ່ເລີຍ ນ້ຳກໍໄຫຼຈະຫຼອດຈະຫຼອດຢູ່ໃດ໋. ໂອ້ ນີ້ ຫຼາຍເຕີບຢູ່ເນາະ ມີຕັ້ງແຕ່ປາຄໍ່ທຸກຄົນ ມີແຕ່ປາຄໍ່ນ້ອຍເນາະ. ດຽວແມ່ນ້ອງມິວຊິເອົາກະຕ່າກໍມາໃສ່ ຫາໜໍ່ໄມ້ໄປເລີຍເນາະ. ນີ້ ມາແຕ່ພ້າວລົງໄປກ່ຽວເຂົ້າເນາະ ບໍ່ໄດ້ມາເບິ່ງ. ນີ້ ເບິ່ງແດ່ ພໍດີໄດ້ໃສ່ແກງໜໍ່ໄມ້ອີກເນາະ. ນີ້ ມັນບືນລົງຕາມນ້ຳນີ້ແຫຼະເນາະ ໄຫຼບໍ່ແຮງ. ພໍໄດ້ໃສ່ແກງໜໍ່ໄມ້ແລ້ວນີ້ ກໍນີ້ມັກອອກດີໄດ໋ທຸກຄົນ. ນີ້ ວ້າວ ງາມເຮີ້ຍ ກຳລັງງາມຄັກພຸ້ນ ເບິ່ງແດ່. ນີ້ອັນໜຶ່ງ ນີ້ໜໍ່ໄມ້ ບັກໃຫຍ່ມັນ ເບິ່ງແດ່. ຄັນຄົນບໍ່ຄ່ອຍຫາກະອອກຫຼາຍຢູ່ເດ້ ໜໍ່ໄມ້ໄລ່ກະເຫັນຢູ່. ຊິເປັນໜໍ່ໄມ້ນ້ຳໝອກເນາະທຸກຄົນ ເພາະວ່າຝົນມັນກະເລີ່ມຊິຢາກເບິດແລ້ວເນາະ. ນີ້ ແກງໜໍ່ໄມ້ໄລ່ແລ້ວມື້ນີ້ ໃສ່ປາເນາະ. ເສຍດາຍບໍ່ມີໃບຢານາງມື້ນີ້ ມື້ນີ້ຊິໄດ້ແກງໃສ່ໃບໝາກບວບນະ. ໃຜກໍຄາກ່ຽວເຂົ້າເນາະ ບໍ່ໄດ້ຄ່ອຍມາຫາແລ້ວ ໜໍ່ໄມ້ໄລ່ມັນເກີດນີ້. ວ້າ ຄວາຍຈິໂປ່ງ ທຸກຄົນເບິ່ງນີ້ ສະອອນເດ້ເນາະ. ເບິ່ງກໍໄລ່ນ້ອຍໂຕນີ້ກ່ອນ. ໂອ້ ແໜງມັນເນາະ ພໍດີທັບເລີຍເນາະທຸກຄົນເນາະ. ແໜງໜໍ່ໄມ້ໄລ່. ພໍດີທັບເລີຍເນາະນີ້. ແຕ່ກໍໜໍ່ໄມ້ໄລ່. ໂອ້ຍ ນ້ຳກໍແລ້ວນີ້. ອັນນີ້ກໍຫົກໆ ແທ້ໆເນາະ. ແຕ່ວ່າຫົກກະສົມຢູ່ຫົກນະທຸກຄົນ. ເບິ່ງນີ້ ຫ່ຽວຫ້າວອີ່ຫຍັງນີ້. ພຸ້ນ ໂທ້ ເນາະ ສອງອັນນີ້. ນີ້ແຫຼະຄົນບໍ່ໄດ້ຫາເນາະ ຕ່າງຄົນກະຕ່າງກ່ຽວເຂົ້າ. ມາເບິ່ງຂ້າງນີ້ອີກເນາະ ນີ້ ດວງດີເນາະ ນີ້ ຂຶ້ນຢູ່ນອກກໍເລີຍ. ກໍດຽວທຸກຄົນ ເບິ່ງນີ້ເນາະ ກໍດຽວເນາະທຸກຄົນ ສົມຄວນເຕີບ. ເບິ່ງນີ້ ມີແຕ່ໜໍ່ໄມ້ໄລ່ເນາະ. ໂທ້ ແຕ່ຊິແຊບຄັກມື້ນີ້ທຸກຄົນ ແກງໜໍ່ໄມ້ໄລ່. ນີ້ ຊ້ອມກ່ອນເນາະ ມັນມີແຕ່ບ້ອງແກ່ຫັ້ນເດ້. ໃຜກະຕ່າງຄົນຕ່າງກ່ຽວເຂົ້າກ່ຽວນ້ຳເນາະ ບໍ່ຄ່ອຍມີເວລາມາຫາ ມັນກະອອກຕາມນ້ຳໝອກອີ່ຫຍັງ. ດີທັບເລີຍເນາະ. ໂອ້ຍ ເຫຍື່ອບັກໃຫຍ່ມັນ. ແມ່ນ້ອງມິວກໍຂຶ້ນແຕ່ກ່ຽວເຂົ້າເມື່ອຍໆເນາະ ຂຶ້ນແຕ່ກ່ຽວເຂົ້າເມື່ອຍໆ ກໍບໍ່ໄດ້ຢູ່ນຳປາກນຳທ້ອງເນາະ ບໍ່ໄປກໍຢາກກິນເນາະ ຄິດຢາກກິນແກງໜໍ່ໄມ້ ສົດນ້ຳຮ້ອນໆ ຂຶ້ນມາແຕ່ເພນ ກ່ຽວເຂົ້າເມື່ອຍໆເນາະ. ແຕ່ແມ່ນ້ອງມິວກໍບໍ່ໄດ້ພັກຜ່ອນດອກ ຂຶ້ນມາກໍໄປຫາໜໍ່ໄມ້ເນາະ ຕໍ່ແບບນີ້ແຫຼະເນາະ. ພັນໃຫຍ່ເພິ່ນກະຂຶ້ນນຳຫຼັງ ກະແລ່ນນຳງົວນຳຄວາຍແຫຼະ ຄັນແມ່ນ້ອງມິວມາແບບນີ້ກະ ເພິ່ນເອົາເຂົ້າຫຸ້ມເຂົ້າຫ້ອງໄວ້ເນາະ. ໄດ້ຫຼາຍເຕີບເລີຍ ເລາະຈັກໜ່ອຍກໍກະຊິເມືອເນາະ ຊິເພນຫ້າງຂາຍຄ່ຳເນາະ. ແມ່ນ້ອງມິວກໍຫາສ່ຳພໍແກງຊິເມືອນະທຸກຄົນ. ມາປອກໜໍ່ໄມ້ແກງ ຈັກໜ່ອຍມັນຊິຊ້າເວລາເຮົາຊິລົງກ່ຽວເຂົ້າອີກເນາະ. ວ່າຊິມັດມື້ນີ້ບໍ່ໄດ້ເອົາເຂົ້າດອກ ເພາະວ່າມັນບໍ່ແດດປານໃດມື້ນີ້ເນາະ. ມັນເປັນສີເອົາໆ ຄືຝົນຊິຕົກນະທຸກຄົນນະ. ນີ້ ຈະເບິ່ງເນາະ ສີມືດໆ ແລ້ວກະແຫຼ່ໆມາເນາະ. ສົງໄສແມ່ນ້ອງມິວກໍຊິບໍ່ໄດ້ເອົາເຂົ້າແຫຼະມື້ນີ້ ມີແຕ່ຊິກໍ່ເພີ່ມເນາະ ຕົກກະຢ່າເພິ່ນ. ມາຫຼິ້ນນ້ຳ ເຮັດຫຍັງຫອຍ? ຮະ? ສາວຫອຍ ເອົາ ຮອດເຮືອນຮອດຊານແລ້ວເນາະ. ບໍ່ຄ່ອຍໄດ້ກໍ່ໜໍ່ໄມ້ໄຜ່ມື້ນີ້ເນາະ ມີແຕ່ໜໍ່ໄມ້ໄລ່ເນາະທຸກຄົນ. ແໝ ຈະແມ່ນງາມເນາະ ມີແຕ່ແໜງໜໍ່ໄມ້ໄລ່. ເພື່ອມັນກໍອອກມາແກ້ວ ຍາມນີ້ຫາຜັກຊິກິນກໍບໍ່ມີ ແຕ່ວ່າຂ້ອຍບໍ່ໃຫ້ມັນຕາຍ ວ່າຈະເອົາຂີ້ງົວເຂົ້າໄປຖົມນະ ຂີ້ງົວຂີ້ດິນຖົມມັນຕຳ. ຍາມນັ້ນເຮົາອາບນ້ຳ ຍັງມາຈຸ່ມທາງນີ້ມັນກໍເປັນ ພໍໄດ້ກິນໄດ້ຫຍັງ. ມື້ນີ້ບໍ່ມີຢານາງເນາະ ແມ່ນ້ອງມິວໃສ່ໃບມັນຈາຄູເນາະ ແຕ່ວ່າແຊບຄືກັນທຸກຄົນ ຂຽວຄືກັນເນາະ ໃສ່ໄດ້. ຮຽບຮ້ອຍ. ສຽງລົດຜູ້ໃດລະ ນາຍພານບໍ? ໂອ້ ນາຍພານເຮົາຊິຂຶ້ນພູອີກແລ້ວ. ເດີນທາງກ່ອນ. ເດີນທາງແລ້ວ. ພານໃຫຍ່ຈະຢູ່ເທິງພຸ້ນ. ໂອ້ ຈະແມ່ນພານໃຫຍ່ຊິຫ້າວດອງໆດອງໆ ບາດນີ້ເນາະ ຢາກໄປຄາກ່ຽວເຂົ້າ. ມາທຸກຄົນກິນເຂົ້ານຳກັນ. ຢູ່ບໍ່ 10 ປາຍພຸ້ນບໍ? ບໍ່ ໝໍແຫຼະ ໝໍວ່າໝໍບໍ່ໄດ້ຢູ່ນຳ. ເຂົາໄປຫາກິນ ເຂົາໄປຫາກິນ. ບ່າວຖາໄປນອນຖ້າໝໍແຫຼະ ບ່າວຖາ. ເອົາໂຕໃຫຍ່ໆບໍ່ຫາມ ເອົ້າ. ໜ້າກະບຸ້ງຄືເສືອນີ້. ວ່າຄືປູຄືປານີ້ ແກງໜໍ່ໄມ້ກໍເອົາໂຕໃຫຍ່ໆວ່າ. ຫຼັງຈາກທີ່ເຮົາກິນເຂົ້າກິນນ້ຳຮຽບຮ້ອຍເນາະທຸກຄົນ ແມ່ນ້ອງມິວວ່າຊິລົງໄປກໍເຂົ້າຈັກໜ່ອຍເນາະ ແຕ່ພານໃຫຍ່ເພິ່ນຊິຂຶ້ນປ່າເນາະ ເພິ່ນຊິໄປໄຕ່ຕາກັບທີມງານເພິ່ນນະທຸກຄົນ. ແມ່ນ້ອງມິວເລີຍບໍ່ໄດ້ລົງຊ້ຳ ຊິໄດ້ຕຽມເຄື່ອງຕຽມຂອງໃຫ້ເພິ່ນໄປປ່າເນາະທຸກຄົນ. ມື້ອື່ນພຸ້ນແຫຼະເນາະ ເຮົາຊິໄດ້ເກັບໄດ້ກູ້ເນາະ ເພາະວ່າມັນກໍບໍ່ທັນໄດ້ແຫ້ງດອກ ເພາະວ່າມື້ນີ້ມັນຄຶ້ມໆເນາະ. ຈັກໜ່ອຍທີມງານເພິ່ນມາຮອດນະທຸກຄົນເນາະ. ທຸກຄົນເຕັມລົດເລີຍເນາະ ນາຍພານເຮົາ ທີມງານຄົນຫາກິນເຮົາມື້ນີ້ເນາະ ພຸ້ນເຕັມລົດເລີຍ. ນີ້ຫົວໜ້າໃຫຍ່ເພິ່ນເດ້ນີ້ ຫົວໜ້ານຳພາຕົວນີ້ ນີ້ ໄປໆ ໂຊກໝານ ໂຊກໝານ. ເຕັມລົດເນາະທຸກຄົນ ທີມງານຄົນຫາກິນເຮົາເນາະ. ແຕ່ພໍ່ນ້ອງມິວນີ້ໄດ້ກັບລົງມາເນາະ ເພາະວ່າເຂົ້າບໍ່ທັນໄດ້ກູ້ເນາະ. ສ່ວນທີມງານນີ້ກະຊິໄດ້ນອນຢູ່ປ່າພຸ້ນແຫຼະທຸກຄົນ ລໍລຸ້ນເນາະ ເພິ່ນລົງມາເພິ່ນຊິໝານຫຍັງ ທີມງານຄົນຫາກິນເຮົາ ໄປຫຼາຍຄັກທຸກຄົນ ຮອບນີ້ເນາະ. ມາຮອດນີ້ແມ່ນ້ອງມິວກໍຊິຂໍຈົບວິດີໂອນີ້ພຽງເທົ່ານີ້ທຸກຄົນເນາະ. ຂອບມຸກຂອບໃຈຫຼາຍໆທຸກຄົນທີ່ເຂົ້າມາເບິ່ງມາຊົມແມ່ນ້ອງມິວ. ຝາກຕິດຕາມຊ່ອງນ້ອຍໆແມ່ນ້ອງມິວແດ່ເດີທຸກຄົນ ພໍໄດ້ໃຫ້ແມ່ນ້ອງມິວມີກຳລັງໃຈເຮັດຄລິບໃໝ່ໆອອກມາເນາະ. ຂອບໃຈຫຼາຍໆທຸກຄົນ.